ນາະ ກໍຂໍສະບາຍດີເອື້ອຍເນາະ ແລ້ວກະນ້ອງຫັ້ນເປັນນັກສຶກສາຂອງມະຫາວິທະຍາໄລແຫ່ງຊາດ ກະຮຽນຢູ່ຄະນະປ່າໄມ້ເນາະ. ທີ່ໄດ້ຮຽນຫັ້ນກໍຍ້ອນວ່າຄວາມມັກຫັ້ນແຫຼະເນາະ ເພິ່ນວ່າມີຫຍັງກໍມັກວ່າເປັນຄວາມທຳມະຊາດເນາະ ເຮົາກໍເລີຍວ່າມາ ເພາະວ່າເຮົາກໍເປັນຜູ້ໜຶ່ງເນາະທີ່ມັກທຳມະຊາດ ແລ້ວກໍມັກປ່າໄມ້ເນາະ ແລ້ວກໍ ແຕ່ວ່າເຮົາຢູ່ສາຂາເສດຖະສາດປ່າໄມ້ເນາະ ແລະ ເຕັກໂນໂລຊີປຸງແຕ່ງໄມ້ເນາະ. ເຮົາກໍໄດ້ຮຽນຈົບມາຢູ່ຫັ້ນ 4 ປີເນາະ. ຈົບມາແລ້ວກໍໄດ້ມາເຮັດວຽກຢູ່ນີ້ແຫຼະ ບົວລະພານີ້ແຫຼະເນາະ. ໂດຍ ແລ້ວກໍຫົວໜ້າເພິ່ນກໍ ເຮົາກໍໄດ້ໄປຝຶກອົບຮົມນຳເພິ່ນເດ້ເນາະ ແລ້ວກໍໄດ້ໄປຮຽນຮູ້ອີ່ຫຍັງຕ່າງໆນຳເພິ່ນ. ຈົບອອກມາເພິ່ນກໍເລີຍວ່າດຶງມາບົວລະພານີ້ເລີຍຊັ້ນນະ ກໍບໍ່ໄດ້ມີປະສົບການອີ່ຫຍັງຫຼາຍດອກເນາະ ຈົບມາແລ້ວກໍມາເຮັດວຽກເລີຍຊີ້ນະ. ໂດຍ ຕອນນີ້ເພິ່ນກໍໄດ້ຍົກລະດັບ ຕະກີ້ເຮົາກໍເປັນຊູເປີວິເຊີ ແຕ່ວ່າປັດຈຸບັນນີ້ເພິ່ນຈະໄດ້ຍົກລະດັບເຮົາຂຶ້ນມາເປັນຊີເນຍຊູເປີວິເຊີ. ໂດຍ ໄວຮຽນເນາະ ກໍມັກໃນການລົງຝຶກຫັດເນາະ. ສ່ວນນັ້ນ ໂອ້ຍ ຄັນໄດ້ລົງຝຶກຫັດນີ້ ແບບໄປ ເຮົາໄປທັດສະນະເນາະ ໄປກ່ຽວກັບໂຮງງານນັ້ນໂຮງງານນີ້ຊີ້ນະ. ສ່ວນນັ້ນສຸດຍອດເລີຍ ຄືວ່າມ່ວນທີ່ສຸດເລີຍເນາະ ໃນການທັດສະນະຂອງເຮົາຫັ້ນເນາະ. ໂດຍ ສ່ວນໃນມາເຮັດວຽກນີ້ກະຢາກຕ່າງຈາກການທີ່ເຮົາຮຽນມາເນາະ. ກະທຳອິດກະຕອນຊ່ວງທີ່ຮຽນຫັ້ນກະມີທັງຮຽນແຕ່ທິດສະດີເນາະ ແລ້ວກະໄດ້ລົງມາເຮັດວຽກຕົວຈິງກະແຕກຕ່າງເນາະ ຮູ້ສຶກວ່າແຕກຕ່າງຫຼາຍເນາະ. ໂດຍ ເວລາເຮັດວຽກທີ່ມ່ວນທີ່ສຸດກະຄື ໜຶ່ງເນາະ ເຮົາກະໄດ້ຫາປະສົບການໃໝ່ເນາະ ຄືເຈີພະນັກງານເນາະ ຫຼາຍຄົນ ຫຼາຍຜູ້ຫຼາຍຄົນ ແລ້ວກະໄດ້ມີປະສົບການໃໝ່ໆຫັ້ນແຫຼະ ທີ່ເກີດຂຶ້ນກັບເຮົາ ອັນທີ່ເຮົາບໍ່ຮູ້ກະໄດ້ເຮັດໃຫ້ເຮົາຮູ້ຊີ້ນະ ປະມານນີ້. ໂດຍ ຄືຖ້າອໍເດີມາເນາະ ຫົວໜ້າເພິ່ນຈະວາງເປົ້າໃຫ້ເຮົາແລ້ວເດ້ເນາະ ເຮົາຕ້ອງເຮັດໃຫ້ມັນໄດ້ເນາະ. ຖ້າເຮົາເຮັດບໍ່ໄດ້ກໍຄືເຮົາຕ້ອງແບບກົດດັນຕົວເອງແຫຼະ ຈັ່ງໃດເຮົາກໍຕ້ອງແບບວ່າ ຕ້ອງເຮັດໄດ້ ຕ້ອງເຮັດໄດ້ ປະມານນີ້ເນາະ. ໂດຍ ອຸປະສັກກໍຄືຕອນຊ່ວງຂຽນບົດ ເປັນສິ່ງທ້າທາຍຂະໜາດເລີຍ ຊ່ວງຂຽນບົດເນາະ. ຊ່ວງຂຽນບົດເຮົາກໍຮູ້ສຶກວ່າທ້າທາຍ ແລ້ວກໍແບບກົດດັນຕົວເອງຂຶ້ນມາ ແບບແນວໃດເຮົາຊິຂຽນບົດໃຫ້ຈົບເນາະ ແລ້ວກໍລົງຝຶກຫັດເນາະ ລົງເຮັດຕົວຈິງເນາະ ແລ້ວກໍຂຶ້ນມາປ້ອງກັນບົດເນາະ ເປັນສິ່ງໃໝ່ໆສຳລັບນັກສຶກສາເນາະ ແລ້ວກໍເຮັດໃຫ້ເຮົາຕື່ນເຕັ້ນແດ່ໜ້ອຍໜຶ່ງຫັ້ນແຫຼະ ປະມານນີ້. ແລ້ວກໍເປັນສິ່ງເຮົາຕ້ອງເຮັດໄດ້ແຫຼະ ປະມານນີ້ ຫຼືວ່າເຮັດໄດ້ຫຼືບໍ່ເຮັດໄດ້ກໍແລ້ວແຕ່ເຮົາເນາະ. ຊ່ວງນັ້ນຫວາ ຊ່ວງນັ້ນກະເຮົາກໍໄດ້ເຂົ້າຝຶກອົບຮົມເນາະ ກ່ອນທີ່ເຮົາຈະໄປລົງຕົວຈິງ ເຮົາກະເຂົ້າຝຶກອົບຮົມກ່ອນ ເພິ່ນກໍຈະມີສະໄລເນາະ ສະໄລສາຍໃຫ້ເຮົາແບບເປັນທິດສະດີ ຮຽນກ່ຽວກັບທິດສະດີກ່ອນເນາະ ຮຽນກ່ຽວກັບທິດສະດີ ແລ້ວກະເວົ້າກ່ຽວກັບຜະລິດຕະພັນໄມ້ອັດນີ້ແຫຼະເນາະ ຂັ້ນຕອນເປັນແນວໃດ ນັບແຕ່ການປູກເນາະ ນັບແຕ່ການປູກ ການຕັດໄມ້ທ່ອນພຸ້ນແຫຼະມາເນາະ ວ່າມີຕຳໜິໃດແດ່ເນາະ ມີຕຳໜິ ແລ້ວກະວິທີການຕັດທີ່ເຮົາຊິເອົາຂະໜາດໃດຂະໜາດໃດເນາະ ຈົນຮອດຂັ້ນຕອນໄມ້ອັດ ແລ້ວກະມາຈັດຈົກຈັດເຈດບໍ່ ອີ່ຫຍັງຊີ້ເນາະ ມາເລືອກເຈດໄມ້ອີກເນາະ ແລ້ວກະມາອັດເປັນຜະລິດຕະພັນ. ມ່ວນຊ່ວງນັ້ນ ຫຼາຍສຸດເລີຍຕອນນັ້ນ ຈະເປັນຊ່ວງນັ້ນແຫຼະເນາະ ໃນການຮຽນຂອງເຮົາເນາະ ເຮົາລົງຝຶກອົບຮົມເນາະ ເຮົາຈະໄດ້ຄວາມຮູ້ຈາກຫັ້ນຫຼາຍທີ່ສຸດເນາະ. ໂດຍ ຖ້າເປັນໄປໄດ້ແມ່ນຕົວນັ້ນ ຈຸດນັ້ນເລີຍ ທີ່ເຮັດໃຫ້ເຮົາແບບມີຄວາມຮູ້ຫຼາຍຂຶ້ນໃນຈຸດນັ້ນຊະເນາະ. ໂດຍ ອະນາຄົດເຮົາກະຢາກເຮັດກ່ຽວກັບປ່າໄມ້ນີ້ແຫຼະເນາະ ໃນຄວາມຝັນອະນາຄົດກະຄືຢາກມີທຸລະກິດເປັນຂອງຕົວເອງກ່ຽວກັບປ່າໄມ້ເນາະ ຫຼືວ່າເປັນເຟີນີເຈີບໍ່ ຫຍັງປະມານນີ້ ເຮັດກ່ຽວກັບໄມ້ ຢາກມີທຸລະກິດນ້ອຍໆເນາະ ທີ່ເຮັດໃຫ້ເຮົາມີພົວພັນກັບມັນ. ໂດຍ ນ້ອງກະຢາກຝາກຝັງເນາະ ຖ້າທ່ານຍັງຮຽນຢູ່ເນາະ ກະຢາກໃຫ້ຕັ້ງໃຈໃນຈຸດທີ່ເຮົາກຳລັງຝຶກງານເນາະ ຝຶກງານ ຫຼືວ່າເຮົາເຮັດຕົວຈິງເນາະ ຢາກໃຫ້ພະຍາຍາມໃສ່ຈຸດນັ້ນຫຼາຍກວ່າເນາະ ເຮົາຈະເນັ້ນເລື່ອງການລົງຕົວຈິງເນາະ ຫຼາຍກວ່າເນາະ. ແຕ່ວ່າຖ້າມາເຮັດວຽກແລ້ວເນາະ ເຮົາກໍຕ້ອງໄດ້ພະຍາຍາມຫັ້ນແຫຼະ ເຮັດໜ້າທີ່ເຮົາໃຫ້ມັນດີທີ່ສຸດເນາະ. ໂດຍ ເຈົ້າ ໂດຍ ຂອບໃຈ.